ໃຫ້ການສະໜັບສະໜູນໂດຍ ສູນການສຶກສາ ເອັກສະເປີດ ອາຄາເດມີ, ອານິງ ຮ້ານຂາຍໂທລະສັບ, ໂກນເດີນ ແປພາສາ ແລະ ສື່ໂຄສະນາສ່ວນບຸກຄົນ, LGAA ບໍລິການບັນຊີ ແລະ ກວດສອບ. ຕາມເບິ່ງລັກສະນະອາການຂອງອ້າຍໜຶ່ງແລ້ວ, ພະລະກຳລັງທັງໃນ ແລະ ພາຍນອກ ເໝືອນຈະຖືກໃຊ້ງານໜັກຈົນເກີນໄປ. ສະແດງວ່າຢາທີ່ເຈົ້າຕົ້ມມານີ້ ແມ່ນສາມາດຊ່ວຍຟື້ນຟູໃຫ້ກັບມາເປັນປົກກະຕິໄດ້ເນາະ? ຢາທີ່ຂ້ອຍຕົ້ມມາໃຫ້ອ້າຍໜຶ່ງນີ້ ອາດຊ່ວຍຟື້ນຟູໄດ້ລະດັບໜຶ່ງ. ຕາມທີ່ແດງໄດ້ຮ່ວມເດີນທາງກັບພໍ່ໜຶ່ງທີ່ຜ່ານມາ ແມ່ນພົບເຈີໃນເຫດການທີ່ຈຳເປັນຕ້ອງໃຊ້ພະລັງງານຫຼາຍ. ຖືວ່າອ້າຍໜຶ່ງມີຄວາມອົດທົນ ແລະ ຄວາມພະຍາຍາມສູງຫຼາຍ. ຕອນນີ້ລາວໃສ່ຜ້າປິດປາກຢູ່, ຊິກິນຢາໄດ້ແນວໃດ? ຕ້ອງໄດ້ເອົາຜ້າປິດປາກອອກກ່ອນຕິ. ຖ້າເອົາຜ້າປິດປາກຂອງລາວອອກ ແລ້ວມີຄົນເຫັນໜ້າ, ອາຄົມຂອງພໍ່ກໍຈະເສື່ອມລົງ. ຖ້າບໍ່ເອົາອອກກໍບໍ່ຫາຍດີ, ເຮົາຕ້ອງຮັກສາຊີວິດໄວ້ກ່ອນ. ນ້ອງຂໍອະໄພຫຼາຍໆເດີ ອ້າຍໜຶ່ງ. ຮະ? ພໍດີວ່ານ້ອງກຳລັງຈະຖອດໜ້າກາກອ້າຍໜຶ່ງອອກ ເພື່ອທີ່ຈະປ້ອນຢາ. ແດງໄດ້ພະຍາຍາມຫ້າມເອື້ອຍສີພັນແລ້ວ. ສີພັນຄິດວ່າຖ້າເລືອກຈະຮັກສາຊີວິດ ແລະ ວິຊາຂອງອ້າຍແລ້ວ, ນ້ອງເລືອກຮັກສາຊີວິດອ້າຍໜຶ່ງໄວ້ດີກ່ອນ. ໂດຍທີ່ສີພັນຕັດສິນໃຈນັ້ນ ກໍຖືວ່າອ້າຍໜຶ່ງເຫັນດີນຳ. ຖ້າຫາກອ້າຍໜຶ່ງເປັນສີພັນແລ້ວ ກໍຄົງຈະເຮັດແບບດຽວກັນ. ສຳລັບວິຊາອາຄົມນັ້ນກໍເປັນພຽງເຄື່ອງມືທີ່ຊ່ວຍອຳນວຍຄວາມສະດວກໃຫ້ແກ່ພວກເຮົາ. ສະນັ້ນຊີວິດກໍຍ່ອມສຳຄັນກວ່າ. ຕາບໃດທີ່ພວກເຮົາຍັງມີຊີວິດກໍສາມາດຮຽນຮູ້ໄດ້ໃໝ່. ເອົາເປັນວ່າຕອນນີ້ອ້າຍໜຶ່ງລຸກຂຶ້ນມາໄດ້ແລ້ວ, ກໍບໍ່ຈຳເປັນຕ້ອງເປີດຜ້າຕໍ່ໜ້າທຸກຄົນຕອນນີ້. ສະນັ້ນຢານີ້ອ້າຍໜຶ່ງຈະເປັນຄົນກິນເອງ. ສະບາຍດີ, ຂໍຖາມແດ່. ເອີ ສະບາຍດີ, ມີຫຍັງໃຫ້ຊ່ວຍບໍ່ນໍ? ຊ່ວງນີ້ເຈົ້າພໍຈະເຫັນຊາຍໜຸ່ມທີ່ມີລັກສະນະໃສ່ໝວກ, ໃສ່ຜ້າປິດປາກ ກາຍມາທາງນີ້ຢູ່ບໍ່? ອໍ ເຫັນຢູ່. ມື້ກ່ອນນີ້ກະເຫັນເຂົ້າໄປຊ່ວຍບັກຈ່ອຍຢູ່ກາງຕະຫຼາດພຸ້ນ. ຈາກນັ້ນກະໄດ້ຍິນວ່າໄປພັກອາໄສຊົ່ວຄາວຢູ່ເຮືອນຂອງຄົນຮູ້ຈັກບັກຈ່ອຍນີ້ລະ, ຊຶ່ງເຂົາເຈົ້າອະນຸຍາດໃຫ້ພັກຊົ່ວຄາວບ່ອນນັ້ນນະ. ແລ້ວເຮືອນຫຼັງນັ້ນໄປທາງໃດ? ໃຫ້ເຈົ້າຍ່າງໄປແຖວໆທ້າຍໝູ່ບ້ານພຸ້ນ, ແລ້ວລ້ຽວຊ້າຍອີກໜ້ອຍໜຶ່ງກະຮອດ. ໂດຍ, ຂອບໃຈຫຼາຍໆເດີ. ສະບາຍດີ, ມີໃຜຢູ່ບໍ່? ຮູ້ສຶກວ່າມີບາງຢ່າງຢູ່ຂ້າງຫຼັງ. ຮະ? ຫຼືວ່າຈະເປັນ ເຈົ້າແມ່ນໃຜ ແລະ ຕ້ອງການມາພົບໃຜຢູ່ທີ່ນີ້? ເຈົ້າໜ້າຈະແມ່ນແດງທີ່ເປັນລູກຮັກຂອງອາຈານໜຶ່ງແມ່ນບໍ່? ເຈົ້າຮູ້ຊື່ຂ້ອຍໄດ້ແນວໃດ? ຂ້ອຍເປັນລູກສິດຂອງອາຈານໂຂນ. ລາວຝາກໃຫ້ຂ້ອຍຮີບເດີນທາງມາເບິ່ງອາຈານໜຶ່ງ ແລະ ຫາວິທີຊ່ວຍ, ເພາະວ່າອາຈານຂອງຂ້ອຍ ລາວກໍກຳລັງຟື້ນຟູຮ່າງກາຍເໝືອນກັນ. ແຕ່ເນື່ອງຈາກວ່າອາຈານຂອງຂ້ອຍສຳຜັດໄດ້ວ່າອາຈານໜຶ່ງນີ້ມີອາການທີ່ຂ້ອນຂ້າງໜັກກວ່າໝູ່, ຈຶ່ງຕ້ອງຝາກໃຫ້ຂ້ອຍຮີບເດີນທາງມາ. ອໍ ທີ່ຈິງກໍເປັນແບບນີ້ນີ້ເອງ. ຊັ້ນກໍເຊີນຂຶ້ນໄປຂ້າງເທິງໄດ້ເລີຍ. ອາການຂອງອ້າຍໜຶ່ງເປັນແນວໃດໝໍກົບ? ຕາມທີ່ຂ້ອຍເຊັກເບິ່ງແລ້ວ ອະໄວຍະວະຂ້າງໃນຟົກຊ້ຳຫຼາຍ, ໂດຍສະເພາະບໍລິເວນກ້າມເນື້ອຫົວໃຈ. ໜ້າຈະເປັນເພາະຕ້ອງເດີນທາງລຳບາກຕາກຕຳ ແລະ ຕໍ່ສູ້ກັບສະຖານະການອັນຮ້າຍແຮງຕ່າງໆ, ໂດຍສະເພາະຢູ່ເທິງພູເຂົາຄວາຍນັ້ນ. ພ້ອມກັນນັ້ນຍັງສືບຕໍ່ເດີນທາງ ແລະ ກໍມີການຕໍ່ສູ້ກັບພູດຜີປີສາດ ແລະ ຜູ້ມີວິຊາອາຄົມຕ່າງໆ, ພ້ອມທັງຍັງໃຊ້ພະລັງຈິດຂັ້ນສູງໃນການສະກັດກັ້ນ ບໍ່ໃຫ້ຂອງຍ້ອນກັບເຂົ້າຕົວສີພັນອີກ. ທັງໝົດນີ້ກໍຄືສາເຫດທີ່ເຮັດໃຫ້ອາຈານໜຶ່ງເປັນແບບນີ້. ໜຶ່ງໃນນັ້ນແມ່ນຄວາມຜິດຂອງນ້ອງເອງ. ຂໍໂທດຫຼາຍໆເດີ້ອ້າຍໜຶ່ງ. ບໍ່ເປັນຫຍັງ. ທີ່ອ້າຍເຮັດໄປທັງໝົດນີ້ກໍເປັນສິ່ງທີ່ສົມຄວນເຮັດ ແລະ ເຮັດໄປດ້ວຍຄວາມເຕັມໃຈທັງນັ້ນ. ຂໍຖາມແດ່ໝໍກົບ, ແລ້ວອ້າຍໜຶ່ງຕ້ອງໃຊ້ເວລາດົນປານໃດ? ຖ້າອີງຕາມຢາສະໝຸນໄພ ແລະ ທັງວິຊາອາຄົມທີ່ຂ້ອຍມີຕອນນີ້ແລ້ວ ແມ່ນສາມາດຊ່ວຍໄດ້ຢູ່, ແຕ່ວ່າຕ້ອງໃຊ້ເວລາ 3 ປີ ຈຶ່ງຟື້ນຟູກັບມາເປັນປົກກະຕິໄດ້. ຮະ? ດົນປານນັ້ນພຸ້ນຫວາ? ແລ້ວມີວິທີໃດໄວກວ່ານີ້ບໍ່? ກະມີອີກວິທີໜຶ່ງທີ່ເປັນວິທີເລັ່ງລັດ, ແຕ່ວ່າກະຂ້ອນຂ້າງຍາກສົມຄວນ. ຂ້ອຍໄດ້ຍິນມາວ່າ ຖ້າເດີນທາງອອກຈາກໝູ່ບ້ານນີ້ໄປ ລົງໄປທາງໃຕ້, ຈາກນັ້ນກໍເຂົ້າໄປປ່າເລິກ, ແມ່ນຈະມີຫວ້ານຊະນິດໜຶ່ງຊື່ວ່າ ຫວ້ານເພັດດຳ ທີ່ຖືກຄົນຄົນໜຶ່ງຄອບຄອງໄວ້ ພ້ອມກັບທຳການປຸກເສກທຸກໆວັນເສົາຫ້າມາໂດຍຕະຫຼອດ. ຖ້າຫາກວ່າພວກເຮົາໄດ້ຫວ້ານຈາກຄົນນີ້ມາແລ້ວ, ແລ້ວມາໃຫ້ອາຈານໜຶ່ງໄດ້ກິນ, ຮັບຮອງວ່າຈະຕ້ອງສາມາດຟື້ນຟູໄດ້ພາຍໃນຄືນດຽວ. ດຽວຂ້ອຍອາສາສະໝັກໄປເອົາໃຫ້, ເພາະຂ້ອຍກໍເຄີຍໄດ້ຍິນຊື່ສຽງຂອງຄົນນີ້ຢູ່ ແລະ ກໍພໍຮູ້ທາງໄປນຳ. ຄວາມສາມາດຂອງເຈົ້າຍັງບໍ່ພຽງພໍດອກ. ດຽວສີພັນຈະເປັນຄົນເດີນທາງໄປເອງ. ຖ້າເປັນສີພັນກະຊິມີໂອກາດຫຼາຍຂຶ້ນທີ່ຈະໄດ້ຫວ້ານກັບມາ. ຊັ້ນຂໍຝາກແດ່ເດີ້ ສີພັນ. ດ້ວຍຄວາມຍິນດີ, ເຖິງຈະຕ້ອງຕາຍ ສີພັນກໍຍອມ. ພະສັບສາວິສາເທພະ ພະພຸດວັນພູທຳພະວະ ວາທອນຸອະມະມະວາ ອະວິສຸລຸສານຸຕິ. ເນື່ອງຈາກອາຈານໜຶ່ງໄດ້ຮັບບາດເຈັບ, ໝໍກົບຈຶ່ງບໍ່ໝັ້ນໃຈໃນເຂດອາຄົມທີ່ອາຈານໜຶ່ງໄດ້ສ້າງໄວ້ກ່ອນໜ້ານີ້. ເພື່ອເສີມການປ້ອງກັນອີກຊັ້ນ, ໝໍກົບຈຶ່ງໄດ້ທຳການປຸກເສກອາຄົມໃສ່ກ້ອນຫີນທັງສີ່ກ້ອນ ແລ້ວນຳໄປວາງໄວ້ໃນສີ່ທິດຂອງເຂດແດນ. ສ່ວນທາງດ້ານສີພັນ ໄດ້ຮີບເດີນທາງໃຫ້ໄວເທົ່າທີ່ໄວໄດ້, ເພາະຖ້າຝືນຊັກຊ້າ ແມ່ນອາດເກີດອັນຕະລາຍແກ່ທຸກໆຄົນທີ່ຢູ່ທາງນັ້ນກໍເປັນໄດ້, ເພາະສະຖານະການແບບນີ້ຖືເປັນໂອກາດທອງທີ່ພວກສັດຕູສາມາດຈູ່ໂຈມທຳຮ້າຍ. ໃນຂະນະທີ່ກຳລັງເດີນທາງໃນປ່າເລິກນັ້ນ, ກັບພົບເຂົ້າກຸ່ມໝອກປິດສະໜາ ເໝືອນກັບຄຳບອກເລົ່າຂອງໝໍກົບ ແລະ ຈອຍ ທີ່ໄດ້ບອກໄວ້ກ່ອນໜ້ານີ້, ຊຶ່ງເປັນກຳແພງໝອກຂອງຄົນຄົນນັ້ນທີ່ໄດ້ສ້າງໄວ້. ຂ້າພະເຈົ້າເດີນທາງເຂົ້າປ່າໃນຄັ້ງນີ້ ມາຕາມຫາຫວ້ານເພັດດຳ ເພື່ອນຳໄປປິ່ນປົວຄົນດີມີສິນລະທຳ. ຂໍໃຫ້ສິ່ງສັກສິດທັງຫຼາຍໃຫ້ຄວາມຮ່ວມມືໃນຄັ້ງນີ້ດ້ວຍເຖີດ. ຮະ? ແລ້ວ. ຫວັງວ່າສີພັນຈະເຮັດພາລະກິດຄັ້ງນີ້ສຳເລັດໂດຍໄວ, ເພາະເບິ່ງຈາກສະຖານະການແລ້ວ, ພວກກຸ່ມຄົນທີ່ບໍ່ດີອາດຈະໃຊ້ຈັງຫວະໂອກາດແບບນີ້ມາທຳຮ້າຍອາຈານໜຶ່ງ. ເປັນຫຍັງກຸ່ມຄົນພວກນັ້ນຕ້ອງອາຄາດແຄ້ນພວກເຮົານຳ? ຕາມທີ່ອາຈານໜຶ່ງເລົ່າໃຫ້ຟັງນັ້ນ, ບຸກຄົນເປົ້າໝາຍທີ່ພວກນັ້ນຕ້ອງການແທ້ໆ ກໍຄືອາຈານໜຶ່ງນີ້ແຫຼະ. ເພາະຖ້າຫາກສາມາດກຳຈັດໄດ້ ແລະ ກິນເນື້ອຂອງອາຈານໜຶ່ງເຂົ້າໄປແລ້ວ, ກຸ່ມຄົນພວກນີ້ເຊື່ອວ່າຈະໄດ້ວິຊາອາຄົມຂອງອາຈານໜຶ່ງໄປຄອບຄອງ. ສະແດງວ່າພວກນັ້ນຕ້ອງຮູ້ວ່າກຸ່ມຂອງພວກເຮົາຈະເດີນທາງຜ່ານມາທາງນີ້ແມ່ນບໍ່? ກໍໜ້າຈະເປັນແບບນັ້ນ, ພວກມັນຈຶ່ງວາງແຜນການສ້າງສະຖານະການຕ່າງໆຂຶ້ນມາ, ທັງເພື່ອບ່ຽງເບນຄວາມສົນໃຈ ແລະ ກໍລອບທຳຮ້າຍ. ອາຈານໜຶ່ງຄົນນີ້ໃນທີ່ສຸດກໍເຖິງຂີດຈຳກັດແລ້ວ. ຖືເປັນໂອກາດຂອງເຮົາທີ່ຈະຕ້ອງລົງມືຈັດການໃຫ້ສຳເລັດ. ໂອມ ພວກຜີທັງຫຼາຍ, ພວກສູຈົ່ງໄປຈັດການມັນບັດດຽວນີ້. ຮະ ພວກມັນມາແລ້ວຫວາ? ຖ້າຫາກປ່ອຍໄວ້ແບບນີ້, ເຂດອາຄົມທີ່ອາຈານໜຶ່ງສ້າງໄວ້ ແລະ ທັງຂ້ອຍໄດ້ເສີມໃຫ້ແຂງແກ່ງຂຶ້ນອີກນັ້ນ ຈະຕ້ອງຄ່ອຍໆອ່ອນລົງ ແລະ ຖືກທຳລາຍລົງຈົນໄດ້. ສະຖານະການແບບນີ້ຮູ້ສຶກບໍ່ປອດໄພເລີຍ. ຮະ ພວກນີ້ມັນແມ່ນຜີຕາຍໂຫງທີ່ຖືກບັງຄັບດ້ວຍອາຄົມ. ເມື່ອເຫັນວ່າສະຖານະການຄັບຂັນ, ໝໍກົບຈຶ່ງໄດ້ນຳຫວາຍອາຄົມອອກມາປຸກເສກ, ຊຶ່ງເປັນຫວາຍອາຄົມທີ່ແມ່ມົດໜູນາເຄີຍມອບໃຫ້. ຊຶ່ງການໃຊ້ຫວາຍອາຄົມນີ້ແມ່ນມີສອງແບບໃຫຍ່ ຄືການປຸກເສກດ້ວຍຄາຖາຢ່າງດຽວ ແລະ ອີກແບບໜຶ່ງຄືການໃຊ້ພະລັງຈິດໃນການຄວບຄຸມໂດຍກົງ. ເຮີ້ຍ ຢ່າ ແມ່ນຫຍັງກັນ? ຮະ ແບບນີ້ເສັດມັນແທ້. ເຮີ້ຍ ຜີພວກນີ້ພະລັງແກ່ກ້າຫຼາຍ. ຢ່າ ໂອ້ຍ ຝີມືຊ່ຳນີ້ ບັງອາດມາຕໍ່ຕ້ານຄາຖາອາຄົມ ແລະ ພູດຜີປີສາດທີ່ແກ່ກ້າ ກໍຕ້ອງເຈັບໂຕແບບນີ້ແຫຼະ. ກຳລັງຂອງເຮົາເລີ່ມໝົດເລື້ອຍໆ, ຖ້າຝືນໜີຕໍ່ໄປ ຕ້ອງເສັດມັນແທ້ໆ. ຮະ ຍັກ! ຮັດໄດ້ດີຫຼາຍ ຍັກອັກຄີ. ຖືວ່າເດັກສາວຄົນນີ້ຜ່ານການທົດສອບຂອງຂ້ອຍແລ້ວ. ຂອບໃຈຫຼາຍໆເດີ້. ເປັນຈັ່ງໃດອີ່ຫຼ້າ ເມື່ອຍຫຼາຍບໍ່? ຂ້ອຍບໍ່ໄດ້ຊື່ອີ່ຫຼ້າ, ຂ້ອຍຊື່ສີພັນ. ວ່າແຕ່ຕອນນີ້ຂ້ອຍຢູ່ໃສ ແລະ ເຈົ້າແມ່ນໃຜ? ເຈົ້າລືມໄປລະຫວາ ກຳລັງມາຕາມຫາຫຍັງຢູ່? ຂ້ອຍມາຕາມຫາຫວ່ານເພັດດຳ ເພື່ອຈະເອົາໄປເປັນຢາປິ່ນປົວອ້າຍໜຶ່ງ. ແລ້ວເຈົ້າຮູ້ບໍ່ວ່າຕອນນີ້ຫວ່ານເພັດດຳຢູ່ໃສ? ຂ້ອຍຈື່ໄດ້ວ່າຂ້ອຍໄດ້ເດີນທາງເຂົ້າມາໃນປ່າ ແລ້ວມາເຈີໝອກ, ຈາກນັ້ນກໍເຈີຍັກ. ຫຼືວ່າທ່ານແມ່ນອາຈານວິຊຸນ ຜູ້ທີ່ມີຫວ່ານເພັດດຳນັ້ນ? ແມ່ນແລ້ວອີ່ຫຼ້າ, ຂ້ອຍນີ້ແຫຼະຄືບຸກຄົນທີ່ເກັບຮັກສາຫວ່ານນັ້ນໄວ້, ຊຶ່ງເປັນສິ່ງທີ່ຂ້ອຍໄດ້ປຸກເສກທຸກໆວັນເສົາຫ້າດ້ວຍຄວາມຕັ້ງໃຈ. ຖ້າບຸກຄົນໃດບາດເຈັບຮຸນແຮງພຽງໃດກໍຕາມ, ເມື່ອກິນເຂົ້າໄປແລ້ວ ກໍຈະສາມາດຟື້ນຟູກຳລັງໄດ້ ໂດຍໃຊ້ເວລາພຽງຄືນດຽວເທົ່ານັ້ນ ແລະ ນອກຈາກນັ້ນຍັງຈະມີກຳລັງວັງຊາເພີ່ມຂຶ້ນອີກສາມເທົ່າ ແລະ ຍັງຊ່ວຍໜູນເສີມໃຫ້ມີພະລັງຈິດທີ່ແກ່ກ້າຂຶ້ນ. ບອກໄດ້ເລີຍວ່າຕ້ອງການຫຍັງ, ຂ້ອຍຍິນດີແລກຊີວິດເພື່ອໃຫ້ໄດ້ຫວ່ານນີ້ກັບໄປ. ໂອ້ ຂ້ອຍບໍ່ຕ້ອງການຊີວິດເຈົ້າດອກອີ່ຫຼ້າເອີຍ, ຂ້ອຍຕ້ອງການພຽງສິ່ງດຽວເທົ່ານັ້ນ, ເພາະນັບມື້ຂ້ອຍກໍເລີ່ມຮູ້ສຶກເບື່ອໂລກໃບນີ້ແລ້ວ, ຫຼືອາດຈະເປັນນຳຂ້ອຍຢູ່ໂລກໃບນີ້ດົນເກີນໄປ. ແຕ່ກ່ອນທີ່ຈະຈາກໄປ ກໍຢາກຈະມີລູກສິດມາສືບທອດວິຊາຕ່າງໆ, ຊຶ່ງຂ້ອຍກໍໄດ້ລໍຖ້າເຈົ້າມາຫຼາຍປີແລ້ວ. ໝາຍຄວາມວ່າຈະໃຫ້ຂ້ອຍເປັນລູກສິດຂອງເຈົ້າແມ່ນບໍ່? ຖືກຕ້ອງທີ່ສຸດ. ຖ້າເຈົ້າຍອມເປັນລູກສິດຂ້ອຍໂດຍດີ, ຂ້ອຍກໍຈະເອົາຫວ່ານນີ້ໃຫ້ ເພື່ອໄປຊ່ວຍຄົນທີ່ເຈົ້າຮັກ. ຫື? ອໍ ແລະ ອີກຢ່າງໜຶ່ງກໍຄື ເຈົ້າຈະຕ້ອງຢູ່ທີ່ແຫ່ງນີ້ຈົນກວ່າຂ້ອຍຈະຖ່າຍທອດວິຊາຕ່າງໆໃຫ້ຈົນເປັນທີ່ພໍໃຈ, ຈາກນັ້ນຈຶ່ງສາມາດອອກໄປໄດ້. ຂ້ອຍຍິນດີຈະຢູ່ທີ່ນີ້ເພື່ອເປັນລູກສິດຂອງເຈົ້າ. ບໍ່ຄິດເລີຍວ່ານີ້ຄືຄົນຄົນນັ້ນຕົວຈິງ. ນີ້ລະຄືຕົວຈິງ. ໂອມ ພັດສະໂທວັງຄະວິງຄະລະວະລູປະ. ບັງອາດ. ສົມກັບເປັນປະລະມາຈານໃນຕຳນານ. ແຕ່ບໍ່ຄິດເລີຍວ່າຈະຍອມອອກມາຊ່ວຍພວກນີ້ດ້ວຍຕົນເອງ. ເອົາລະ ຕອນນີ້ປອດໄພແລ້ວ. ເຂົ້າຊານເລິກເກີນໄປ, ບວກກັບພະລັງຈິດກໍແປປວນບໍ່ຄົງທີ່, ຈຶ່ງຕົກຢູ່ໃນພະວັງຂອງສະມາທິຈົນບໍ່ສາມາດອອກມາໄດ້ເທື່ອ. ຖ້າປ່ອຍໄວ້ແບບນີ້ກໍຄົງຈະຕິດຢູ່ໃນນັ້ນຫຼາຍວັນ. ອອກຈາກສະມາທິໄດ້ແລ້ວ ຫຼານຊາຍ. ວ່າເດັກຊາຍຄົນນີ້ຝີມືໃນການຫຼິ້ນຊານແມ່ນບໍ່ທຳມະດາເລີຍ ທີ່ເຮັດໄດ້ລະດັບນີ້. ອອກມາຈົນໄດ້ເນາະ. ຫຶ? ທ່ານແມ່ນອາຈານວິຊຸນແມ່ນບໍ່? ແມ່ນແລ້ວ. ອອກຈາກສະມາທິມາໄດ້ກະດີແລ້ວ. ຖ້າຂ້ອຍຢູ່ໃນສະຖານະການແບບດຽວກັບເຈົ້າ, ຂ້ອຍກະຄົງຈະເຮັດແບບດຽວກັນນີ້ລະ. ຈະຕ້ອງເຂົ້າຊານສະມາບັດເພື່ອບໍ່ໃຫ້ຮ່າງກາຍປ່ວຍລົງກວ່າເກົ່າ ໃນລະຫວ່າງທີ່ລໍຖ້າຢາມາຮັກສາ. ຊຶ່ງຕອນນີ້ຂ້ອຍກະໄດ້ນຳມັນມາໃຫ້ເຈົ້າແລ້ວ ໂດຍໄດ້ແລກກັບສີພັນ ຈະຕ້ອງຢູ່ເປັນລູກສິດຂອງຂ້ອຍ ຈົນກວ່າທີ່ຂ້ອຍຈະພໍໃຈ. ຫຶ? ໝາຍຄວາມວ່າສີພັນຈະຕ້ອງຖືກທ່ານກັກຕົວໄວ້? ນີ້ມັນເປັນຄວາມຜິດຂອງຂ້ອຍເອງ. ເອົາເປັນວ່າເອົາຂ້ອຍໄປແລກປ່ຽນກັບສີພັນໄດ້ບໍ່? ຄົນເຮົາມີກຳສຳພັນທີ່ແຕກຕ່າງກັນອອກໄປ. ສີພັນມີວາສະໜາທີ່ຈະຕ້ອງເປັນລູກສິດຂອງຂ້ອຍ. ສະນັ້ນແລ້ວໃຫ້ເຈົ້າໄວ້ວາງໃຈໄດ້ເລີຍ. ຂ້ອຍຈະເບິ່ງແຍງນາງເປັນຢ່າງດີ. ໃຫ້ເຈົ້າເດີນທາງດ້ວຍຄວາມສະບາຍໃຈໄດ້ເລີຍ. ຖ້າເປັນແນວນັ້ນກໍຂໍຝາກສີພັນໄວ້ນຳອາຈານ ແລະ ກໍຂໍຂອບໃຈຫຼາຍໆ. ດ້ວຍຄວາມຍິນດີ ຫຼານຊາຍ. ຕ້ອງຂໍຂອບໃຈຫຼາຍໆທີ່ອາຈານວິຊຸນຍື່ນມືເຂົ້າມາຊ່ວຍພວກເຮົາໃນຄັ້ງນີ້. ຖ້າຫາກບໍ່ມີທ່ານແລ້ວ, ພວກເຮົາກໍຄົງຈະເປັນອັນຕະລາຍເຖິງຊີວິດໄດ້. ເອີ ບໍ່ເປັນຫຍັງ. ທີ່ມາຊ່ວຍກໍເພາະວ່າສີພັນຂໍຮ້ອງໃຫ້ຂ້ອຍເອົາຢາມາສົ່ງ, ເພາະນາງຄິດວ່າຂ້ອຍເດີນທາງໄດ້ໄວກວ່າ ແລະ ຍັງໄດ້ຂໍເພີ່ມອີກວ່າ ຖ້າຫາກມີຄົນມາລອບທຳຮ້າຍເຈົ້າ, ກໍໃຫ້ຂ້ອຍເຂົ້າຊ່ວຍອີກ. ຖ້າບໍ່ດັ່ງນັ້ນ, ນາງຈະຍົກເລີກການເປັນລູກສິດຂ້ອຍທັນທີ. ເຮີ້ຍ, ຂ້ອຍກໍຈຶ່ງຈຳເປັນເຮັດຕາມທີ່ນາງຂໍມາ. ໂດຍ ສີພັນຍອມທຸ່ມເທຫຼາຍໆຢ່າງເພື່ອຂ້ອຍ. ຊາດນີ້ຂ້ອຍຄົງຊົດໃຊ້ບຸນຄຸນໃຫ້ນາງບໍ່ໝົດແທ້. ກຳມຸນາວັດຕະຕິໂລໂກ, ສັດໂລກຍ່ອມເປັນໄປຕາມກຳ. ທີ່ນາງເຮັດເພື່ອເຈົ້າກໍເພາະວ່ານາງຮູ້ສຶກດີຕໍ່ເຈົ້າຫັ້ນລະ. ແລະ ອີກຢ່າງກໍຄົງຈະມີກຳສຳພັນກັນມາແຕ່ຊາດປາງກ່ອນ, ຈຶ່ງໄດ້ມາພົບກັນອີກ ແລະ ທັງມີການເສຍສະຫຼະຊຶ່ງກັນແລະກັນແບບນີ້, ເພາະທຸກຢ່າງໃນລະບົບສັງສາລະວັດແມ່ນບໍ່ມີຄຳວ່າບັງເອີນຢ່າງເດັດຂາດ.